ແຕ່ວ່າສະຖານະຂອງນ້ອງນີ້ຍັງໂສດບໍ່? ໂສດ. ໂສດແທ້ບໍ່? ແທ້. ຄົນທີ່ເຄີຍຄຸຍກັນນະຊັ້ນ ຢູ່ໃນລະຫວ່າງໃດຊັ້ນນະ? ກຳລັງຄຸຍກັນ ກຳລັງຄຸຍກັນມາແລ້ວ. ເປີດພາບມາກະມາພົບມາພໍ້ກັບຜູ້ສາວອີ່ຫຍັງອັນນັ້ນນະ ແມງມີ ແມງມີ ເອີ ແມງມີຫຼາຍຊ່ວງນີ້ເນາະ. ອາກາດຮ້ອນນີ້ເດ້. ເອີ ຝົນເດ້. ໂດຍ ສະບາຍດີກ່ອນເນາະ. ໂດຍ ສະບາຍດີ ທາງຜູ້ສາວໂສດເນາະ. ໂດຍ ທາງ FC ເພິ່ນກໍຄືຊິຄຸ້ນເຄີຍແລ້ວລະເນາະ. ນ້ອງອາດິງແມ່ນລະວະ? ໂດຍ. ດົນນານເຕີບທີ່ວ່າທາງເອື້ອຍກໍບໍ່ໄດ້ແວະວຽນມາຫາເນາະ. ໂດຍ. ເປັນແນວໃດມື້ນີ້ ຄືວ່າຢາກອອກມາຖ່າຍຄລິບອີກຫັ້ນນະນ້ອງລະ? ລາຍເກົ່າເຮົາມັນຫຼຸດ ເລີຍເປີດໃຈ ອອກມາຊີ້ແຈງ ອອກມາແຈ້ງ ໂດຍ ໃຫ້ FC ໄດ້ຮູ້ເນາະ. ແມ່ນ. ໂອ້ ຄືຕອນນີ້ຫຼິ້ນລາຍໃໝ່ແລ້ວບໍ່? ແມ່ນ. ໂອ້ ເປັນໄດ້ ຫຼັງຈາກລາຍມັນຫຼິ້ນບໍ່ໄດ້ແລ້ວ ບໍ່ມີຄົນລົມຄົນຄຸຍບໍ່ບັດນີ້? ບໍ່ມີ. ໂອ້ ແຕ່ວ່າກ່ອນລາຍຈະມີບັນຫານີ້ມີຢູ່ແມ່ນບໍ່? ກໍມີຢູ່. ໂດຍ ໂດຍ ກໍເລີຍວ່າຕ້ອງໃຫ້ບອກ FC ເພິ່ນໃໝ່ເນາະ. ແມ່ນ. ບາງທີຄົນທີ່ຄຸຍຢູ່ເພິ່ນອາດຊິຄິດວ່າ ເອີ ທາງນ້ອງອາດິງໄປໃສເດ້ເນາະ. ແມ່ນ. ກໍພໍດີເດີລະທຸກຄົນເດີ ຄລິບນີ້ກໍຄືທາງນ້ອງເພິ່ນກໍອອກມາຊີ້ແຈງ ຫຼືວ່າບອກຂ່າວດີຫັ້ນແຫຼະເນາະ. ໂດຍ. ແຕ່ວ່າສະຖານະຂອງນ້ອງນີ້ຍັງໂສດບໍ່? ໂສດ. ໂສດແທ້ບໍ່? ແທ້. ຄົນທີ່ເຄີຍຄຸຍກັນນະຊັ້ນ ຢູ່ໃນລະຫວ່າງໃດຊັ້ນນະ? ກຳລັງຄຸຍກັນ ກຳລັງຄຸຍກັນມາແລ້ວ ຕື່ນເຊົ້າມາແລ້ວລາຍເຮົາເຂົ້າບໍ່ໄດ້ຫັ້ນນະ. ເປັນໄດ້ຈັກມື້ແລ້ວ? ແຕ່ດົນແລ້ວ 2-3 ທິດນີ້ລະ. ໂອ້ ດົນເຕີບເດ້ນີ້ນະ. ຫາກໍອອກມາບອກ FC ເພິ່ນ. ແມ່ນ. ອອກມາມື້ນີ້ນະ ຄືອອກມາຊີ້ແຈງຊື່ໆບໍ່ ຫຼືຊິອອກມາເປີດໃຈເລີຍນີ້ນະ? ທັງສອງ. ທັງສອງເລີຍ. ທັງສອງຊະເນາະ. ເອີ ເພາະວ່າ ໂດຍ ຍັງໂສດຢູ່ເນາະ. ກໍຍັງເປີດໃຈຢູ່. ໂດຍ. ໂດຍ ໂດຍ ຕາມນັ້ນທຸກຄົນເນາະ ຄັນເພິ່ນອອກມາໃນມື້ນີ້ກໍແຈ້ງນຳ FC ເກົ່າ ຍັງຕ້ອນຮັບ FC ໃໝ່ຢູ່ເນາະ. ໂດຍ. ໂດຍ ໂດຍ ຜູ້ບ່າວຜູ້ແພ້ວຊິເຂົ້າມາໂອ້ມາລົມນີ້ນະ ອາຍຸເພິ່ນປະມານເທົ່າໃດນ້ອງລະ? ກໍຄືເກົ່າຫັ້ນແຫຼະ. ຄືເກົ່າບໍ່? ແມ່ນ. ຕ້ອງບອກສັກໜ້ອຍເບີ FC ຄົນໃໝ່. ແມ່ນ ຈຳບໍ່ໄດ້ເລີຍເນາະ. ອັນນີ້ຄືເຮົາຖາມໃຫ້ FC ຄົນໃໝ່ເດ້ນີ້. ກໍ 30 ຂຶ້ນໄປ. 30 ຂຶ້ນໄປ. ເອີ ຂໍ້ຫ້າມຂໍ້ໝາຍຫຍັງກະໄດ້ຄືເກົ່າ ຄົນໄດ້ຄືເກົ່າບໍ່? ໂດຍ. ນ້ອງອາຍຸເທົ່າໃດແລ້ວກໍ? 21 ປີ. 21 ປີເນາະ ແຕ່ວ່າຍັງບໍ່ເຄີຍມີຄອບຄົວເນາະນ້ອງລະ? ຍັງ. ຜູ້ບ່າວຊິເຂົ້າມາໂອ້ມາລົມນຳນີ້ ເພິ່ນເຄີຍມີອະດີດມາກ່ອນເດ້ຊະ? ກະລອງມາລົມກັນເບິ່ງ. ທາງນ້ອງກໍມັກຮັກ ຄິດວ່າຊິມັກເພິ່ນໄດ້ຢູ່ບໍ່ນ້ອງລະ? ມັນກະຂຶ້ນຢູ່ກັບເຮົາລົມກັນຫັ້ນນະ. ວ່າການສື່ສານຂອງເຮົານີ້ມັນຈະຕົງກັນບໍ່? ໂດຍ. ແມ່ນບໍ່? ໂດຍ ໂດຍ ບໍ່ແນ່ເດ້ເນາະ ເພື່ອເຮົາລົມເຂົ້າໃຈກັນເນາະ. ແມ່ນ. ຄັນວ່າເພິ່ນແບບມີລູກສອງສາມຄົນແບບນີ້ກໍບໍ່ໄດ້ຕິບໍ່? ກໍຈັກຊິວ່າແນວໃດ ກໍລອງທັກມາລົມ ລົມກັນບໍ່ ອີ່ຫຍັງບໍ່ໜາບໍ່ໃດກໍບອກກັນ. ບາງເທື່ອລົມກັນໄປແບບງຽບ. ມີຢູ່ບໍ່ແບບນີ້? ມີ. ໂອ້ ນ້ອງບໍ່ງຽບ ຫຼືວ່າທາງນັ້ນ ເຂົາງຽບ. ໂອ້ ໂອ້ ທາງຜູ້ບ່າວງຽບໄປ. ແມ່ນ. ແບບເພິ່ນບໍ່ໄດ້ບອກຫຍັງບໍ່ ກ່ອນຊິງຽບແບບນີ້ຫັ້ນນະ? ເພິ່ນກໍງຽບໄປເລີຍ. ໂອ້ ໂດຍທີ່ວ່າບໍ່ບອກບໍ່ກ່າວຫຍັງເນາະ. ແມ່ນ. ເອີ ກໍເລີຍງົງເດ້ເນາະ. ແມ່ນ. ວ່າ ເອີ ຈັກເພິ່ນເປັນຫຍັງຄືບໍ່ບອກເຮົາແດ່. ແຕ່ເພິ່ນກໍເປັນຜູ້ໃຫຍ່ຢູ່ບໍ່? ແມ່ນ ເປັນຜູ້ໃຫຍ່. ອາຍຸຫຼາຍກວ່າ. ອາຍຸຫຼາຍກວ່າແລ້ວເນາະ. ແມ່ນ. ກໍມີແຕ່ວ່າຕໍ່ໄປນີ້ກໍ ສົມມຸດວ່າບໍ່ມັກບໍ່ຮັກກໍໃຫ້ບອກກັນດີໆເນາະ. ແມ່ນ ໃຫ້ບອກກັນ. ເອີ ຫຼືວ່າ ເອີ ອ້າຍບໍ່ລົມຕໍ່ເດີ ອີ່ຫຍັງແບບນີ້ກໍວ່າກັນໄປເນາະ. ໂດຍ. ເຮົາຊິໄດ້ແບບ ເອີ ບໍ່ມີຄວາມຫວັງຫັ້ນນະນ້ອງລະ. ຄົນທີ່ວ່າເຄີຍໂອ້ເຄີຍລົມກັນ ຢູ່ໆກໍງຽບໄປ ມັນກໍຮູ້ສຶກໃຈຫາຍຢູ່ເດ້ເນາະ. ແມ່ນ. ໂດຍ. ຕັ້ງແຕ່ນ້ອງອາລິນເປີດໃຈມາເນາະ ເຄີຍມີບໍ່ຜູ້ຊາຍແບບນ້ອງອາລິນມັກຮັກແຮງອີ່ຫຼີ? ກໍເຄີຍມີຢູ່ຕອນນັ້ນ. ເຄີຍມີ. ກໍລົມກັນຢູ່. ມາແລ້ວກໍລົມກັນດົນໆ ປະມານ 2-3 ເດືອນ ຊ່ວງໜຶ່ງເຮົາງຽບເດ້ ເຮົາເລີຍນະ ເພິ່ນກໍງຽບໄປເລີຍນະ. ໂອ້ ເອີ ເຄີຍມີຢູ່ເນາະ. ແມ່ນ ເຄີຍມີຊ່ວງໜຶ່ງທີ່ວ່າງຽບ ບໍ່ໄດ້ອອກມາເປີດໃຈ ແລ້ວກໍເຮົາກໍອອກມາເປີດໃຈໃໝ່. ໂອ້ ກໍຄືລົມກັບເພິ່ນຢູ່. ໂດຍ. ໂອ້ ແຕ່ຖ້າແບບ ນະ ປັດຈຸບັນນີ້ເນາະ ຄົນຄົນນັ້ນນີ້ເພິ່ນຕິດຕໍ່ມາຫານ້ອງໃໝ່ ນ້ອງຍັງຊິເປີດຮັບເພິ່ນຢູ່ບໍ່? ກໍບໍ່ຮູ້ຄືກັນ ກໍລອງທັກມາເບິ່ງ. ບອກບໍ່ໄດ້ບໍ່? ໂດຍ. ເນາະ ຍັງບໍ່ໝັ້ນໃຈຕົວເອງວ່າຊັ້ນ. ແມ່ນ ບໍ່ໝັ້ນໃຈເຂົານຳ. ບໍ່ໝັ້ນໃຈເຂົານຳເນາະ. ແມ່ນ. ແບບຄົນທີ່ເຮົາເຄີຍລົມ ເຮົາເຄີຍມັກເຄີຍຮັກເນາະ. ແມ່ນ. ມັນງຽບ ງຽບຫາຍກັນໄປແຫຼະ ຄວາມຮູ້ສຶກມັນຈະບໍ່ຄືເກົ່າເນາະ. ແມ່ນ. ໂດຍ ໂດຍ ໂດຍ. ໂດຍ ບາງທີເພິ່ນອາດຊິບອກສາເຫດເນາະ ວ່າເປັນຫຍັງຄືງຽບໄປ ອາດຈະມີ ປັດຈຸບັນນີ້ທາງນ້ອງໄດ້ເຮັດວຽກເຮັດງານທາງໃດຊະນ້ອງລະ? ຂາຍເລກຄືເກົ່າ. ຂາຍເລກ. ຂາຍເລກຄືເກົ່າ ເລກລາວນີ້ບໍ່? ໂດຍ ເລກລາວ ເລກໄທ. ລາຍໄດ້ດີຢູ່ບໍ່ຂາຍເລກ? 10 ເປີເຊັນ 10 ເປີເຊັນ. ຢ່າງຕ່ຳ ເອົາຢ່າງຕ່ຳມື້ໜຶ່ງນ້ອງໄດ້ຫຼາຍປານໃດເປີເຊັນ? 70 ພັນ 80 ພັນ. 70 80 ແມ່ນບໍ່? ແມ່ນ. ສູງສຸດໃນຊັ້ນມີບໍ່ ສູງສຸດຂາຍປານໃດ? ບາງເທື່ອກໍຂາຍມີແຕ່ 5-6 ແສນໜຶ່ງ ກໍມີແຕ່ 50 ພັນ 60 ພັນໜຶ່ງ. ໂອ້ ແຕ່ເລກຫຼາຍດຽວນີ້ນະ. ເລກຫຼາຍ ເນາະ ແມ່ນຢູ່ເນາະ. ໂອ້ ຖືວ່າໄດ້ບໍ່ຫຼາຍເນາະນ້ອງຫຼ້າເນາະ. ແມ່ນ. ບັດນີ້ເງິນໃຊ້ເງິນຈ່າຍໃນຄອບຄົວເດ້ຊະນ້ອງຫຼ້າ? ຫານີ້ແຫຼະ ທາງເອື້ອຍກໍຫານະ ກໍສົ່ງໃຫ້ພໍ່ໃຫ້ແມ່ນະ. ສົມທົບໃສ່ກັນ. ແມ່ນ. ຊ່ອຍກັນເນາະ ແຕ່ຄືທາງນ້ອງນີ້ນະ ໄດ້ເທື່ອລະ 50-60 ນີ້ ຄືຊິພໍໄດ້ແຕ່ບັດເຕີມເງິນເດ້ເນາະ. ແມ່ນ ກຸ້ມຕົວເອງ. ກໍແບບສະໄຕແບບບໍ່ແບມືຂໍພໍ່ຂໍແມ່ເນາະ. ແມ່ນ. ເອີ ໂດຍ. ເປັນຈັ່ງໃດ ຄືນ້ອງນີ້ເນາະ ຄືເປີດໃຈມາກະດົນແລ້ວ ກະລວມໆແລ້ວກະຊິເປັນປີແລ້ວເນາະ ແມ່ນບໍ່? ແມ່ນ. ເອີ ແລ້ວມາໃນປັດຈຸບັນນີ້ ຄືຕົວເອງນີ້ຄືມີຄວາມພ້ອມຢູ່ບໍ່ ຖ້າຈະແບບສ້າງຄອບຄົວນີ້ນະ? ມີ. ຫຼືວ່າຍັງແບບຢາກເບິ່ງໄປອີກບໍ່ ຫຼືວ່າໃດນີ້? ບໍ່ ກະຖ້າຖືກ ມີຄົນມາຖືກໃຈເຮົາເນາະ ກະມີຢູ່. ຢາກສ້າງຢູ່ແມ່ນບໍ່? ໂດຍ. ໂອ້ ມີຫາຄົນທີ່ຖືກໃຈ. ໂດຍ. ເນາະ. ຄົນທີ່ເຮັດໃຫ້ເຮົາປະທັບໃຈ. ແມ່ນ. ໂອ້ ໃຜເດ້ບາດນີ້ເນາະ? ຈະເປັນທາງໃດເດ້ບາດນີ້ເນາະ? ຄືນ້ອງອາລິງບໍ່ໄດ້ຈຳກັດເນາະວ່າຄົນທາງໃດເນາະ. ໂດຍ. ເປັນຄົນໄທຄົນລາວ ຫຼືວ່າຄົນປະເທດອື່ນເນາະ. ໂດຍ. ສື່ສານກັນໄດ້ ນ້ອງອາລິງເພິ່ນເປີດຮັບຄຸຍໄດ້ທຸກຄົນເນາະ. ໂດຍ. ເອີ ບັນຫາທີ່ນ້ອງເພິ່ນວ່າແຫຼະ ເພິ່ນຈະສະຫຼະໂສດ ແຕ່ວ່າເພິ່ນຕ້ອງຫາຄົນທີ່ຖືກໃຈເພິ່ນ. ໂດຍ. ແລ້ວກະເພິ່ນຖືກໃຈນ້ອງອາລິງເນາະ ປະມານນີ້ຫັ້ນນະ. ແມ່ນ. ໂດຍ ໂດຍ ກະຄືລອງຄຸຍກັນເບິ່ງເນາະ. ໂດຍ. ບໍ່ແນ່ເດ້ ເຜື່ອແບບຖືກໃຈກັນ ຫຼືວ່າໂອ້ລົມກັນເຂົ້າໃຈກັນ ກະອາດຊິພ້ອມສ້າງກະມີເນາະນ້ອງຫຼ້າ. ແມ່ນ. ແຕ່ວ່າໃນການສ້າງຄອບຄົວນີ້ ຄືທາງນ້ອງນີ້ໄປສ້າງໄປສານຳເພິ່ນໄດ້ບໍ່? ໄປມາໄດ້ຢູ່. ແບບໄປຢູ່ພຸ້ນເລີຍບໍ່ໄດ້ບໍ່? ກະແບບໄປຢູ່ພຸ້ນຊະ 3 ເດືອນ ມາຢູ່ພີ້ນຳນະ ໄປທ່ຽວໄປທ່ຽວມາບໍ່ໄດ້ຢູ່. ນີ້ ອັນນີ້ຄືເພິ່ນໃຫ້ມາຄ່າວໆໃຫ້ທຸກຄົນເບິ່ງນີ້. ແມ່ນ. ເນາະ. ປັບໄປຢູ່ພຸ້ນພຸ້ນ ຢູ່ດີກິນດີສະບາຍເນາະ. ແມ່ນ. ມີງານເຮັດທຸລະກິດຂອງຕົວເອງ ຮອດຢ່າລືມຮອດບ້ານເກີດບໍ່ເດ້ນີ້. ເນາະ. ເອີ ຄືຄວາມໝາຍໃຫ້ຊົງຄ່າວໆວ່າໄປມາໄດ້ເນາະ. ແມ່ນ. ໂດຍ ກໍຄືທາງມີ FC ເອື້ອຍເພິ່ນກະຄ່ອນຂ້າງວ່າຫາແຟນຢາກໄປຢູ່ນຳແບບນີ້ຫັ້ນນະນ້ອງຫຼ້າ. ໂດຍ ເພິ່ນກໍຄືມີທຸລະກິດເປັນຂອງຕົວເອງຫັ້ນແຫຼະເນາະ. ໂດຍ. ແຕ່ວ່າທາງເອື້ອຍກະ ຄັນວ່ານ້ອງນີ້ຢາກໂອ້ຢາກລົມນຳເພິ່ນເບິ່ງ ກໍຊິໄດ້ສົ່ງທາງຕິດຕໍ່ໃຫ້ເພິ່ນເນາະ. ໂດຍ. ມາໂອ້ລົມກັນເບິ່ງ. ເພິ່ນກໍອາຍຸປະມານ 30 ບໍ່ 30 ປາຍໆນີ້ແຫຼະ. ເປະເລີຍນ້ອງອາລິງ. ອາຍຸນີ້ເປະເນາະ ແຕ່ວ່າ ໂດຍ ນິໄສນີ້ຍັງບໍ່ຮູ້ຕອນນີ້. ແມ່ນ. ເອີ ໃຫ້ນ້ອງໄປສື່ສານເອົາເອງເດີ. ໂດຍ. ລອງ ໂດຍ ລອງເບິ່ງເນາະ ເຜື່ອວ່າບໍ່ແນ່ໃດ ອາດຊິໄດ້ໄປຢູ່ນຳເພິ່ນກໍມີ. ໂດຍ. ເຜື່ອຄຸຍກັນເຂົ້າໃຈເນາະ. ໂດຍ. ແຕ່ວ່າທາງນ້ອງອາລິງນີ້ເປັນລູກສາວຫຼ້າບໍ່? ແມ່ນ ລູກສາວຫຼ້າ. ໂອ້ ຄັນເວລານ້ອງໄປນີ້ ໃຜຈະຢູ່ນຳແມ່? ມີເອື້ອຍ ເອື້ອຍທິດກັບຜູ້ຍິງຄົນໜຶ່ງ. ຍັງບໍ່ທັນໄດ້ເອົາ ຍັງບໍ່ທັນໄດ້ແຕ່ງງານນະ. ໂດຍ ໂດຍ ກໍຍັງມີຜູ້ເບິ່ງຢູ່ເນາະ. ໂດຍ. ໂອ້ ກໍຖືວ່າໄປມາຫາສູ່ກັນໄດ້ເນາະ. ໂດຍ. ແບບວ່າໃນຊ່ວງແບບລະຫວ່າງສົມມຸດວ່າໄດ້ຄຸຍກັນເນາະ ໄດ້ຄຸຍກັນໄປສັກພັກໜຶ່ງ ແລ້ວເພິ່ນຢາກມາຢ້ຽມມາຢາມມາຫາຢູ່ເຮືອນນີ້ນະ ມາໄດ້ ນ້ອງອາລິງ ໃຫ້ມາເນາະ. ໂດຍ. ໂອ້ ມາກໍຕ້ອງນັດກັນກ່ອນ ໃຫ້ແຊັດບອກວ່າເພິ່ນມາເຊີໄພຣສ໌ ບໍ່ເຫັນເຮົາໄດ້ຊະ ເນາະ. ກໍຄືຄວາມໝາຍກໍມາໄດ້ເນາະ. ໂດຍ. ບາງທີເພິ່ນຢາກມາເບິ່ງຕົວຈິງ ເອີ ໂດຍ ຈິງເປັນແນວໃດເນາະ ຄືກັບໃນຮູບໃນຄລິບບໍ່ ແມ່ນ ແມ່ນ ກໍຄື ແຕ່ວ່ານ້ອງອາລີ ໄດ້ເນາະ ບໍ່ໜ້າເປັນໂສດມາຮອດເທົ່າທຸກມື້ນີ້ເນາະ. ກໍມີຢູ່ ບາງຊ່ວງມັນກໍມີ ບາງຊ່ວງມັນກໍບໍ່ມີ. ກໍຄືນ້ອງ ຄືວ່າຜູ້ຈົບຜູ້ງາມ ຜູ້ຈົບຜູ້ງາມເນາະ ເປັນຄົນທີ່ແບບ ຜິວພັນນີ້ກໍຂາວຫັ້ນນະ. ໂດຍ. ນ້ອງ ຕົກລົງນ້ອງເປັນແບບເລືອກບໍ່ ຫຼືວ່າແນວໃດເນາະ? ບໍ່ ຄືວ່າ ຄືເຮົາເວົ້າແຫຼະ ບາງຊ່ວງມັນກໍມີ ບາງຊ່ວງມັນກໍບໍ່ມີ. ຄືດຽວນີ້ແຫຼະ ລາຍມັນກໍລົບລາຍເກົ່າ ເປັນເບີໄທ. ແຕ່ວ່າຜູ້ບ່າວແຖວບ້ານນີ້ເດ ນ້ອງຫຼ້າ? ຍັງບໍ່ມີ. ຍັງບໍ່ມີໃຜເຂົ້າມາຈີບບໍ່ ຫຼື? ກໍມີຢູ່ ຫາກຍັງບໍ່ຖືກໃຈ. ມີຢູ່ ໄດ້ມີວ່າ ມີຢູ່ ມີຢູ່ ຄົນເຂົ້າມາ ແບບເຮົາກໍຍັງ ເຮົາກໍຍັງເບິ່ງຢູ່. ເຂົາມັກເຮົາ ແຕ່ເຮົາແບບຍັງບໍ່ຖືກໃຈເຂົາ ຍັງບໍ່ມັກເຂົາ. ແມ່ນຢູ່ ເຂົາກໍມາເບິ່ງຢູ່ ເຮົາກໍ ເອົ້າ ເຂົາຍັງບໍ່ມັກ. ຄັນຊິໃຫ້ແບບວ່າ ເຂົາມັກເຮົາຝ່າຍດຽວ ແຕ່ເຮົາບໍ່ມັກເຂົານີ້ກໍ ມັນກໍໄປບໍ່ໄດ້ອີກ ຕົວນີ້ກໍເນາະ. ແມ່ນ. ເອີ້ນວ່າ ໂດຍ ໂດຍ ຕ່າງຄົນຕ້ອງມັກກັນວ່າຊັ້ນຊະເນາະ. ໂດຍ. ອ່ະ ຫາຄົນຖືກໃຈທຸກຄົນເນາະ. ໂດຍ. ແລ້ວເຮັດແນວໃດຈັ່ງຊິຖືກໃຈນ້ອງອາລິງເນາະ ຊິສະໄປ ເນາະ. ມັນກໍຂຶ້ນຢູ່ກັບເຮົາລົມກັນ. ໂອ້ ຍັງບອກບໍ່ໄດ້ບໍ່ ອອກສື່ບໍ່ໄດ້ບໍ່? ລອງມາລອງເບິ່ງ ເນາະ ບາງເທື່ອຕ່າງຄົນຕ່າງຖືກໃຈກັນເດ້. ເນາະ. ງານນີ້ ໂດຍ FC ກໍຕ້ອງສື່ສານເອົາເອງແລ້ວແຫຼະ. ໂດຍ ໂດຍ. ວ່າມີຫຍັງກໍມາຄຸຍກັນລອງເບິ່ງເນາະ. ໂດຍ. ນ້ອງອາລິງຊິບອກເປັນການສ່ວນໂຕ ເຮັດຈັ່ງໃດຈັ່ງຊິຖືກໃຈນ້ອງເພິ່ນ ຈັ່ງຊິໄດ້ໃຈນ້ອງເພິ່ນເນາະ. ໂດຍ. ຕາມນັ້ນແຫຼະທຸກຄົນເນາະ ຕາມທີ່ນ້ອງເພິ່ນວ່າຫັ້ນແຫຼະ. ໂດຍ. ນ້ອງເພິ່ນເປັນຜູ້ງາມ ເຄີຍໂອ້ເຄີຍລົມຢູ່ ແຕ່ກໍພໍໄດ້ຄຸຍແບບ ສັກພັກມີຄວາມຮູ້ສຶກແລ້ວ ມີບັນຫາມາອີກແລ້ວເນາະ. ໂດຍ. ຄືຢ່າງລ່າສຸດນີ້ເພິ່ນລາຍຫຼິ້ນບໍ່ໄດ້ ຕ້ອງປ່ຽນລາຍໃໝ່. ໂດຍ ໂດຍ ໂດຍ. ຄັນວ່າທາງໜຸ່ມໆ ຄົນທີ່ວ່າເຄີຍໂອ້ເຄີຍລົມ ຄັນວ່າເພິ່ນບໍ່ເບິ່ງຄລິບນີ້ ກໍຖືວ່າເພິ່ນບໍ່ຮູ້ໄດ໋ນ້ອງຫຼ້າເນາະ. ແມ່ນ. ອາດຈະແບບວ່າ ນ້ອງອາລິງໄປໃສ ຄືຕິດຕໍ່ຫຍັງບໍ່ໄດ້ແບບນີ້. ໂດຍ. ອາດຈະມີເນາະ. ໂດຍ ໂດຍ. ແຕ່ວ່າເລື່ອງຮູບຮ່າງໜ້າຕາເພິ່ນກໍບໍ່ໄດ້ຈຳກັດບໍ່? ກໍບໍ່ ປົກກະຕິກໍບໍ່ໄດ້ຈຳກັດຫຍັງ. ໂດຍ ໂດຍ ໂດຍ. ໜ້າຕາພໍເຂົ້າວັດເຂົ້າວາໄດ້ກໍຖືວ່າຜ່ານເນາະ. ໂດຍ. ຄົນຂາວຄົນດຳກໍໄດ້ບໍ່? ຄືນ້ອງເປັນຄົນຂາວ ນ້ອງເປັນໄດ້ຊະ. ກໍເຄີຍລົມຢູ່ ແບບນີ້ກໍລົມກັນຢູ່. ກໍມີຢູ່ຄົນເຂົ້າມາລົມ. ໂດຍ ໂດຍ. ແຕ່ລະຄົນທີ່ວ່າເຂົ້າມາໂອ້ມາລົມນຳນ້ອງເນາະ ແບບແລກໆກໍທັກທາຍກັນນ້ອງຫຼ້າ. ແມ່ນ. ແລກໆພໍຄຸຍໄປໄດ້ນະ ຄືທາງນ້ອງນີ້ ພໍຊິມີໃຈໃຫ້ເພິ່ນຢູ່ບໍ່ແບບ? ກໍມີຢູ່ ເຮົາກໍລົມກັນເນາະ ຄັນສົມມຸດລົມກັນຄູ່ມື້ກໍມີຢູ່. ຄວາມຮູ້ສຶກຜ່ານມາແມ່ນບໍ່? ແມ່ນ. ໂດຍ ໂດຍ. ອັນນີ້ກະ ແບບຖາມແບບຕັ້ງແຕ່ເປີດໃຈມາ ມີແບບຄົນແບບສະເໜີໃຫ້ເຮົານີ້ ຄືນ້ອງນີ້ຊິເອົາເທົ່າໃດ ຄ່າດອງ ຄ່າສິນສອດ ອ້າຍພ້ອມແຕ່ງ ອ້າຍພ້ອມທຸ່ມເທຈັ່ງຊີ້ນະ ມີບໍ່? ມີແຕ່ຄົນຖາມ. ມີແຕ່ຄົນຖາມ. ແມ່ນ. ແຕ່ບໍ່ມີຄົນມາເອົາ. ຍັງ. ບໍ່ ຫຼືວ່າທາງນ້ອງບໍ່ຕົກລົງຫຼືເປົ່າ? ບໍ່ ເຂົາກໍຖາມຊື່ໆວ່າ ຄ່າດອງບ້ານເຈົ້າແພງບໍ່ ແນວນີ້ແນວນັ້ນ. ເຂົາຖາມແຕ່ແບບນີ້. ໂດຍ. ຖາມຊື່ໆ. ແມ່ນ. ຖາມຄວາມຢາກຮູ້ ພໍຮູ້ໄປແລ້ວໜາວໄປຈັກເນາະ ຢ້ານຕື່ນຄ່າດອງເນາະ. ເຄີຍບອກຢູ່ບໍ່ຊະ? ເຂົາກໍບອກ ຄືເຫັນເຂົາເອົາຫັ້ນລະ ບອກຄ່າວໆ. ໂອ້ ບອກຄ່າວໆໃຫ້. ອໍ ແນວນີ້. ສະແດງວ່າຄົນບໍ່ຈິງໃຈເນາະ. ແມ່ນ. ຖາມຊື່ໆ ຖາມຄວາມຢາກຮູ້. ແບບສະເໜີໃຫ້ເລີຍຍັງບໍ່ທັນມີບໍ່? ໂອ້ ອ່ະ ສົມມຸດວ່າທາງ FC ເພິ່ນນີ້ເນາະ ເຫັນຄລິບນີ້ນ້ອງຫຼ້າ ເຂົ້າມາໂອ້ມາລົມປຸບນີ້ນະ ຍື່ນຂໍ້ສະເໜີມາໃຫ້ ຄົບຫາກັບອ້າຍໄດ້ບໍ່? ອ້າຍຊິດູແລ ແຕ່ວ່າຢາກໄດ້ໄປຢູ່ນຳແບບນີ້ຫັ້ນນະ ທາງນ້ອງຊິໂອເຄບໍ່? ມັນກໍຢາກໃຫ້ມາລົມກັນກ່ອນຫັ້ນນະ. ເຮົາກໍເຄີຍມີຢູ່ຄົນເວົ້າແນວນີ້. ເຄີຍມີ. ເຄີຍມີ ບາດແລ້ວກໍເຂົາກໍງຽບເລີຍ. ໂອ້ ເຄີຍມີຢູ່ຊ່ວງໜຶ່ງ. ໂດຍ ໂດຍ. ແຕ່ເພິ່ນກໍງຽບໄປເນາະ. ແມ່ນ. ໂອ້ ເອົາແບບສະໄຕວ່ານ້ອງເອງເຈີມາແລ້ວເນາະ. ແມ່ນ. ຄົນທີ່ເຂົ້າມາເປັນຮູບແບບໃດເນາະ. ແມ່ນ. ນ້ອງເອງເລີຍ ຄັ້ງນີ້ຖ້າມີກໍຢາກໃຊ້ເວລາແດ່ຈັກໜ່ອຍ. ແມ່ນ. ກ່ອນຈະຕັດສິນໃຈເນາະ. ໂດຍ. ອ່ະ ເລື່ອງມາກໍຄືເປັນບົດຮຽນໃຫ້ນ້ອງເພິ່ນ ເພິ່ນວ່າ. ໂດຍ. ຊ່ວງນີ້ລະແວງແດ່ຈັກໜ່ອຍແລ້ວເບິ່ງ. ໂດຍ ໂດຍ. ຈັ່ງໃດກໍມີແຕ່ວ່າໃຫ້ທາງນ້ອງນີ້ພົບພໍ້ເນື້ອຄູ່ເນາະ ນ້ອງຫຼ້າເນາະ. ໂດຍ. ຄົນໃດທີ່ວ່າຢາກໂອ້ຢາກລົມມານຳກໍມີລາຍໃຫ້ເພິ່ນແມ່ນບໍ່? ໂດຍ. ມີແຕ່ລາຍຢ່າງດຽວບໍ່? ມີລາຍ ມີແອັບ ມີເຟສຢູ່. ແຈກໄດ້ບໍ່ທັນສາມບໍ່? ໂດຍ. ໂອ້. ສ່ວນມາກນີ້ຜູ້ບ່າວຈະມາທາງໃດສ່ວນຫຼາຍ? ເຟສ ລາຍ ລາຍບໍ່? ທາງເຟສນີ້ຈະບໍ່ຄ່ອຍມີແມ່ນບໍ່? ແມ່ນ. ໂດຍ ເປັນໜຸ່ມທາງໃດຊະນ້ອງຫຼ້າ ຫຼາຍທີ່ສຸດ? ທາງໄທ. ມັກບໍ່ຜູ້ບ່າວໄທ? ກໍມັກຢູ່. ຢ່າງເຊັ່ນບ່າວລາວເຮົາໄປຢູ່ວຽກຢູ່ອາເມລິກາເດ້ຊັ້ນນະ. ຍັງບໍ່ເຄີຍແບບນັ້ນຈັກເທື່ອ ຍັງບໍ່ເຄີຍລົມແບບ ບໍ່ເຄີຍລົມແບບ ບໍ່ເຄີຍມີແມ່ນບໍ່? ໂອ້ ສ່ວນມາກຈະເຈີແຕ່ຄົນໄທໂດຍຕົງເລີຍແມ່ນບໍ່? ແມ່ນ. ໂອ້. ໂດຍ ບໍ່ແນ່ ບາງທີອາດຈະພໍ້ເນາະ. ໂດຍ. ນີ້ແຫຼະ ບາງທີມາຄູ່ຢູ່ທາງໄກວ່າ. ໂດຍ ໂດຍ ໂດຍ. ຕ້ອງໃຊ້ເວລານານຈັກໜ້ອຍເພື່ອຈະເຈີຫັ້ນແຫຼະ. ແມ່ນ. ເຄີຍເຈີ ເຄີຍລົມແຕ່ໜຸ່ມໄທເນາະ. ໂດຍ. ຈັ່ງໃດກໍໂອເຄເນາະ ມື້ນີ້ເນາະ. ເອົາແຫຼະເນາະ ມາເປັນສື່ໃຫ້ນ້ອງເພິ່ນມື້ນີ້ກໍໄດ້ ເປັນສື່ສານໃຫ້ ນ້ອງເພິ່ນກໍອອກມາແຈ້ງຂ່າວເນາະ. ໂດຍ. ທາງຕິດຕໍ່ແດ່ ແລ້ວກໍພ້ອມເປີດໃຈຮັບຄົນໃໝ່ແດ່. ແມ່ນ. ຜູ້ໃດທີ່ເຂົ້າມາກໍໂອ້ລົມກັບນ້ອງລອງເບິ່ງ. ໂດຍ. ໂດຍ. ສື່ສານກັນໄປເນາະ ຄວາມເຂົ້າໃຈເຮົາກໍຢູ່ໃນລະຫວ່າງຄົນສອງຄົນຫັ້ນແຫຼະ. ໂດຍ. ໂດຍ ໂດຍ ກໍຄືຊິບໍ່ມີຫຍັງຫຼາຍແລ້ວມື້ນີ້ເນາະ. ໂດຍ. ມີແຕ່ເອົາພຽງເທົ່ານັ້ນເນາະ ໄປສື່ສານຕໍ່ໃຫ້ນ້ອງເພິ່ນຫັ້ນແຫຼະ. ໂດຍ. ຈັ່ງໃດກໍຊິໄດ້ຂໍຕົວກັບນ້ອງແດງຫຼ້າບັດນີ້ເນາະ. ໂດຍ. ໂດຍ ສະບາຍດີ. ສະບາຍດີເດີ. ໂດຍ ສະບາຍດີ.